ຫ້າບ້ານເມືອງພີນໄດ້ຮັບໃບຢັ້ງຢືນເປັນບ້ານພັດທະນາ. ເມື່ອວັນທີ 12 ມິຖຸນາ ປີ 2015 ຜ່ານມານີ້ ທີ່ຫ້ອງວ່າການປົກຄອງເມືອງພີນ ແຂວງສະຫວັນນະເຂດ ໄດ້ຈັດພິທີປະກາດເອົາຫ້າບ້ານເປັນບ້ານພັດທະນາ ໂດຍການເຂົ້າຮ່ວມຂອງທ່ານ ລາຫູນ ມາພາງວົງ ກຳມະການປະຈຳພັກແຂວງ, ຫົວໜ້າໂຄສະນາອົບຮົມແຂວງ, ທ່ານ ຄຳມາດ ນາວວົງພະຈັນ ເຈົ້າເມືອງເມືອງພີນ, ທ່ານນາງ ພູທອງ ໄຊຍະລາດ ຄະນະພັກຮາກຖານກຸ່ມບ້ານ ກໍໄດ້ຕາງໜ້າໃຫ້ນາຍບ້ານທັງຫ້າບ້ານ ສະຫຼຸບສັງເກດຕີລາຄາຄືນກ່ຽວກັບການສ້າງບ້ານພັດທະນາຮອບດ້ານທັງຫ້າບ້ານ, ເຊິ່ງຜ່ານການຈັດຕັ້ງປະຕິບັດບັນດາຄຳສັ່ງແນະນຳຂອງກົມການເມືອງສູນກາງພັກ ແລະ ດຳລັດວ່າດ້ວຍມາດຕະຖານຄວາມທຸກຍາກ, ມາດຕະຖານບ້ານພັດທະນາ, ຜ່ານການສູ້ຊົນຈັດຕັ້ງປະຕິບັດຜັນຂະຫຍາຍຕາມແຜນການຂອງຄະນະພັກຮາກຖານ, ຄະນະໜ່ວຍພັກກໍຄືອຳນາດການປົກຄອງບ້ານວາງອອກ ແລະ ຜ່ານການກວດກາປະເມີນຜົນຕົວຈິງ, ສາມາດຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງບ້ານ, ເຊິ່ງຜ່ານມາໄດ້ຕັ້ງໜ້າຊຸກຍູ້ໃຫ້ປະຊາຊົນນຳໃຊ້ແນວພັນເຂົ້າປັບປຸງໃຫ້ຫຼາຍຂຶ້ນ ແລະ ການລ້ຽງສັດກໍໃຫ້ນຳໃຊ້ເຕັກນິກວິທະຍາສາດເຂົ້າມາຊ່ວຍ ເພື່ອແນໃສ່ຮັບປະກັນທາງດ້ານຄຸນນະພາບຂອງການຜະລິດໃຫ້ສູງ. ເມັດນ້ອຍແຕ່ໄດ້ຫຼາຍ, ອັນໄດ້ເກີດມີຄອບຄົວຕົວແບບໃນການຜະລິດເຂົ້າຫຼາຍຄອບຄົວ ເປັນຕົ້ນ ກໍແມ່ນຄອບຄົວທ່ານ ບຸນເຮັງ ຂາຍເຂົ້າປີໜຶ່ງບໍ່ຕ່ຳກວ່າ 15 ລ້ານກີບ, ຄອບຄົວທ່ານ ກີແກ້ວ, ຄອບຄົວທ່ານ ນະ ແລະ ຄອບຄົວອື່ນໆອີກຈຳນວນໜຶ່ງ. ນອກຈາກການປູກເຂົ້າແລ້ວ ຍັງຊຸກຍູ້ໃຫ້ປະຊາຊົນປູກພືດລະດູແລ້ງ ເຊັ່ນ ສາລີ, ໝາກເຜັດ ແລະ ພືດຜັກຕ່າງໆ 25.7 ເຮັກຕາ. ຈາກນີ້ກໍຍັງໄດ້ປູກໄມ້ອຸດສາຫະກຳຈຳນວນໜຶ່ງ ເຊັ່ນ ໄມ້ເກດສະໜາ ຈຳນວນ 25.5 ເຮັກຕາ, ໄມ້ຢາງບົງ 14 ເຮັກຕາ, ຢາງພາລາ 37 ເຮັກຕາ, ໝາກໄມ້ກິນໝາກ 4.6 ເຮັກຕາ. ສ່ວນສັດລ້ຽງປະເພດຕ່າງໆ ເຊັ່ນ ຄວາຍມີ 502 ໂຕ, ງົວ 911 ໂຕ, ແບ້ 691 ໂຕ, ໝູ 401 ໂຕ ແລະ ສັດປີກປະເພດຕ່າງໆ 15,863 ໂຕ. ມີໜອງປາ 192 ໜອງ, ປ່ອຍປາແລ້ວ 1,414,800 ກວ່າໂຕ ແລະ ວຽກງານດ້ານອື່ນໆກໍໄດ້ຮັບການພັດທະນາຂຶ້ນເຊັ່ນດຽວກັນ. ສິ່ງທີ່ພົ້ນເດັ່ນອີກອັນໜຶ່ງຂອງຫ້າບ້ານກໍແມ່ນມີກອງທຶນພັດທະນາບ້ານ ຫ້າກອງທຶນໝູນວຽນ ລວມທັງໝົດ 1 ຕື້ 416 ລ້ານກວ່າກີບ, ມີສະມາຊິກທັງໝົດ 629 ຄົນ, ຍິງ 485 ຄົນ. ສ່ວນວ່າແຜນການສູ້ຊົນໃນຕໍ່ໜ້າທາງເມືອງກໍຄືທາງບ້ານ ແມ່ນຈະໄດ້ເລັ່ງໃສ່ແກ້ໄຂຄວາມທຸກຍາກຂອງຄອບຄົວບໍ່ໃຫ້ເກີນ 10 ສ່ວນຮ້ອຍ ແລະ ເປົ້າໝາຍດ້ານສະຫັດສະຫວັດຮອດປີ 2020 ປະເທດຊາດຫຼຸດພົ້ນຈາກປະເທດດ້ອຍພັດທະນາ, ຍົກສູງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນ. ຈາກນັ້ນໃນພິທີຍັງໄດ້ມອບໃບຢັ້ງຢືນບ້ານພັດທະນາຮອບດ້ານໃຫ້ທັງຫ້າບ້ານຄື ບ້ານເວີນຫົງຄຳ, ບ້ານປະສົມໄຊ, ບ້ານພີນ, ບ້ານນາເປາະ ແລະ ບ້ານນາທະລັງ ໃຫ້ກຽດມອບໂດຍແມ່ນທ່ານ ລາຫູນ ມາພາງວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງສະຫວັນນະເຂດ. ພາຍຫຼັງທີ່ສຳເລັດມອບນາມມະຍົດຕ່າງໆແລ້ວ, ຂໍໃຫ້ທັງນ້ອງໆເຍົາວະຊົນກຽມມອບຊ່ອດອກໄມ້ໃຫ້ທາງ